ມາເບິ່ງເພິ່ນເຮັດເຮືອນໃໝ່ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າເພິ່ນໄດ້ໄມ້ ທີ່ວ່າເພິ່ນໄປຮັບຈ້າງຂົນມັນເພິ່ນວ່າ ແລ້ວກໍຊິມາເຮັດເຮືອນນີ້ແຫຼະພີ່ນ້ອງ. ນີ້ ທາງໝໍນ້ອຍກໍໄປສອບຖາມເພິ່ນຢູ່ ເພິ່ນກຳລັງຊິເຮັດເຮືອນເນາະ. ໝໍນ້ອຍມີງົບເຂົ້າມາ ແລ້ວກໍທາງວາລາກໍມີງົບກ່ຽວກັບຕໍ່ເຕີມໃຫ້ເພິ່ນນີ້ແຫຼະພີ່ນ້ອງເອີຍ. ໂດຍ ສະບາຍດີເຈົ້າກະ. ສະບາຍດີ. ໂດຍ ອໍ ມາແຕ່ໃສຫວ່າງຫັ້ນນະ? ມາແຕ່ຫຼິ້ນ. ນີ້ແຫຼະພີ່ນ້ອງເອີຍ ຄືວ່າທາງອັນຄອບຄົວອ້າຍໝື່ນກໍພາກັນເຮັດແຕ່ມື້ວານນີ້ພຸ້ນເນາະ ເສົາ ເຮັດແຕ່ເຊົ້າເລີຍພີ່ນ້ອງເອີຍ. ພີ່ນ້ອງ ເຮັດແລ້ວກະ ນີ້ແຫຼະ ທາງໝໍນ້ອຍເພິ່ນກໍຊິສັ່ງສັງກະສີມາໃຫ້ເນາະ. ໂດຍ ສັງກະສີ ຂຶ້ນໄປເບິ່ງ. ໂອ້ ເຮືອນຊານ. ໂອ້ ກິນເຂົ້າຫຍັງນະ? ແຈ່ວ ຂອງກິນແຕ່ເຫິງປານໃດແລ້ວນີ້? ຮະ ພີ່ນ້ອງເອີຍ ເຂົ້າເຢັນບໍ່ນີ້ຮະ? ເວລາ ເພິ່ນກໍເວົ້າບໍ່ຮູ້ເລື່ອງພີ່ນ້ອງເອີຍ ບໍ່ປາກເອີຍ. ເຂົ້າເຢັນບໍ່ ຫຼືໃດນະກິນ? ນີ້ພີ່ນ້ອງ ເຂົ້າມາແຕ່ດອງແຕ່ວານນີ້ພີ່ນ້ອງ. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນ ຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່ພີ່ນ້ອງເອີຍ. ມື້ນີ້ກະມາອັບເດດເນາະ ແລ້ວກະຕິດຕາມເບິ່ງຄອບຄົວນີ້ເນາະພີ່ນ້ອງ ຄືທາງຄອບຄົວອ້າຍໝື່ນເນາະ ມາເບິ່ງເພິ່ນເຮັດເຮືອນໃໝ່ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າເພິ່ນໄດ້ໄມ້ ທີ່ວ່າເພິ່ນໄປຮັບຈ້າງຂົນມັນເພິ່ນວ່າ ແລ້ວກໍຊິມາເຮັດເຮືອນນີ້ແຫຼະພີ່ນ້ອງ. ນີ້ ທາງໝໍນ້ອຍກໍໄປສອບຖາມເພິ່ນຢູ່ ເພິ່ນກຳລັງຊິເຮັດເຮືອນເນາະ. ໝໍນ້ອຍມີງົບເຂົ້າມາ ແລ້ວກໍທາງວາລາກໍມີງົບກ່ຽວກັບຕໍ່ເຕີມໃຫ້ເພິ່ນນີ້ແຫຼະພີ່ນ້ອງເອີຍ. ນີ້ ເພິ່ນກໍວັດເຮືອນເບິ່ງພີ່ນ້ອງເອີຍ. ສະບາຍດີ. ສະບາຍດີ. ເພິ່ນບ່າວນ້ອຍກໍສະບາຍດີບ່າວນ້ອຍ. ໂດຍ ສະບາຍດີເດີທາງບ່າວຫຼ້າເດີ. ມາກັບບ່າວນ້ອຍພີ່ນ້ອງເອີຍມື້ນີ້. ໂດຍ ພີ່ນ້ອງເອີຍ ນີ້ ນີ້ແຫຼະບ່າວຫຼ້າເອີຍ ມາເບິ່ງແທກເບິ່ງສັງກະສີ. ໂອ້ ໂດຍ ໂດຍ ໂດຍ. 200 ອັນນີ້ 228 ບໍ່ ຫຼື 200? ໂດຍ 228 ຕົວນີ້ 226. 200. 4 ແມັດ 54. ເອົ້າ ອັນນີ້ຄືນ້ອຍອະ ເພິ່ນເຄິ່ງເອງເນາະ. 4 ແມັດ 54 ເຊັນ. ມັນມີຂ້າງສັ້ນຂ້າງຍາວເນາະ. ຄືເບິ່ງສັ້ນເບິ່ງຍາວ ຄືໃດ? ຈັກໝູ່ແທກໃຫ້ ແຕ່ເຮົາກໍບໍ່ຮູ້ຈັກຄືກັນ ໝູ່ແທກໃຫ້. ຂະໜາດ 5 ແມັດ 40 ກະຢ່າມັນແລ້ວ ເຮົາກໍເອົາຕາມສັ້ນຕາມຍາວເນາະ. ໂດຍ. ເອົາຕາມນັ້ນແຫຼະບ່າວນ້ອຍ. ຄືວ່າທາງງົບເຈົ້ານີ້ຊິຊື້ສັງກະສີເນາະບ່າວນ້ອຍເນາະ. ແມ່ນໆໆ ຊື້ສັງກະສີ. ໂດຍ ໂດຍ ໂດຍ. ມາແທກເບິ່ງແລ້ວວ່າມັນ ໂອ້ ດີ ດີ ດີໃຈນຳເພິ່ນເນາະ. ເອີ ເພິ່ນ ມື້ວານນີ້ບໍ່ທັນໄດ້ເກາະເດ້ຫະ ຈັກເພິ່ນເຮັດຕອນໃດ ເພິ່ນເກາະອອກໄປແລ້ວ. 5 ແມັດປາຍ. ແມ່ນບໍ່ 5 ແມັດປາຍ. ໂຕນີ້ 228 ໂຕນີ້ 226. ມັນອອກມາເປັນເທົ່າໃດໝານ້ອຍ? 454 228 ແລ້ວວະ ບວກ 226 ນະ. ໂດຍ ໂດຍ ແມ່ນແລ້ວ ແມ່ນແລ້ວ ແມ່ນ. ມັນບໍ່ໄດ້ຈ້ຳ. ໄປເບິ່ງນັ້ນໃໝ່ ໄປແທກໃໝ່ອີກ. ເບິ່ງກ່ອນ ເບິ່ງຈະແທກຄັກແລ້ວບໍ່? ຊິພາກັນແທກອັນນີ້ແຫຼະພີ່ນ້ອງເອີຍ ຊິຊື້ສັງກະສີມາໃຫ້ທາງໝານ້ອຍເພິ່ນ. ທາງງົບທາງວາລະກໍຊິລໍເພີ່ມເຕີມໃນສິ່ງທີ່ເພິ່ນຂາດເຫຼືອອີ່ຫຍັງກ່ອນພີ່ນ້ອງເອີຍ. ນີ້ເຮືອນຊານເພິ່ນ. ສະບາຍດີເນາະ. ໂດຍ ນົບຢ່າງດຽວພີ່ນ້ອງເອີຍ ເວົ້າລາວກໍບໍ່ເປັນ. ນີ້ພີ່ນ້ອງເອີຍ ມື້ນີ້ກໍບໍ່ຮູ້ວ່າເມຍເພິ່ນໄປໃສມື້ນີ້. ໃຜເຮັດໃຫ້ຕອນນີ້ເກາະມານະ? ເຮັດເອງ. ເຮັດ ໂອ້ ເຮັດເອງ. ບໍ່ຖືກ ເຮົາກໍບໍ່ເປັນ ເຮັດກະເຮັດໄປນັ້ນແຫຼະ. ເອີ ແມ່ນແຫຼະ ຄວາມນັ້ນແຫຼະ. ສ່ຳນີ້ຖືວ່າເກັ່ງແລ້ວ ສ່ຳນີ້. ໂອ້ ພີ່ນ້ອງເອີຍ ທາງນີ້ 5 ແມັດ 40 ທາງນັ້ນເທົ່າໃດກໍ ມັນເປັນນຳເສົາຍ້ວຍວ່າເນາະ ວ່ານ້ອຍ. ແມ່ນໆ. ນີ້ເສົາຍ້ວຍ ມີແຕ່ວ່າ 4 ແມັດ 54. ເອີ ນີ້ເພິ່ນຊິມຸງມາຊິລະວ່ານີ້ ນີ້ ເຮີ້ຍ ມີແຕ່ວ່າຕອກດັງຢູ່ຫັ້ນເນາະ. ໂດຍ. ແລ້ວກໍມຸງລົງມານີ້. ໂດຍ. ເອີ ມຸງຍາວລົງມາພີ້ເລີຍຂ້າງນີ້. ໂດຍ ໂດຍ ໂດຍ. ຂ້າງນັ້ນກໍ 5 ແມັດ 40 ທາງໜ້າ 4 ແມັດ 45 ນີ້ແຫຼະ. 4 ແມັດ 50. ຄິດໄລ່ຕາມນີ້ແຫຼະ. ເອີ ໄລ່ ຕາມມັນເພິ່ນເຮັດແບບນັ້ນແຫຼະພີ່ນ້ອງ. ໂດຍ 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 ໂດຍ. 5 ແມັດ 40. ນີ້ຢ້ານມັນບໍ່ຖືກແບບນີ້. ບໍ່ຖືກແບບໃດ? ຕົວນັ້ນເຮົາເກາະສຸດໃໝ່ນີ້. ຈະເກາະສຸດບໍ່? ນີ້ ຕົວນັ້ນເຮົາເກາະສຸດ. ຈະຕ້ອງເກາະກາງເດ້ ຈະຕ້ອງເກາະເອົາກາງ. ຄືເອົາເສົານີ້ກໍໄດ້ນີ້. ເອົາແບບ ນີ້ ເອົາເກາະເສົານີ້ ລອງເກາະໄປຊິດຽວເບິ່ງ. ເອົາເກາະ ຂ້ອຍຊິເບິ່ງ ເອົາ. ນີ້ເບິ່ງ ຊິຈັບໃຫ້. ເອີ ເກາະກົກເສົາໂລດ ເອີ. ເອົາ ເອົາເກາະກົກເສົາເບິ່ງ. ຈະເບິ່ງເບິ່ງເນາະ. ເພິ່ນກໍວັດນີ້ແຫຼະ ວັດວ່າຊິເອົາສັງກະສີນີ້ແຫຼະພີ່ນ້ອງເອີຍ ຊິຊື້ສັງກະສີມາໃຫ້ເພິ່ນ ໝານ້ອຍພາເພິ່ນວັດ. ຕົວໃສ ຢູ່ໃສ ຢູ່ຂີດກາງເລີຍບໍ່ນີ້? ກາງ. ເອີ. ຖືກແລ້ວເນາະ. ເອົາ ທໍ່ແຕ່ວ່າເພິ່ນເກາະເສົາຜິດຊື່ໆ ເກາະຫົວໄມ້ເດ້ ມັນຍື່ນອອກໄປ. ເອົາ ບໍ່ເອົາແບບນີ້ກໍໄດ້ ເອົາເສົາກັບເສົາໂລດໄປ. ເອົາ ເພິ່ນວັດໃໝ່. ຕ້ອງເບິ່ງມັນໜ້ອຍ ມັນກໍຖືກຫັ້ນແຫຼະ. 128 ບໍ່? 222. ດຽວມັນຂຶ້ນມາຕິດກັນໜ້ອຍດຽວ. ເອີ ມັນຫຼຸດກັນໜ້ອຍດຽວ ເພາະວ່າເສົາມັນຄົດເດ້. ໂດຍ. ນີ້ໆ ເສົາມັນຄົດຕົວນີ້ ຖືວ່າສັງກະສີນີ້ໄລ່ເບິ່ງຈັກແຜ່ນ ກະວ່ານັ້ນບໍ່ນ້ອຍ. ມີແຕ່ໃສ່ສັງກະສີຕົວເກົ່າ. ແດດກໍຮ້ອນພີ່ນ້ອງເອີຍ. ບໍ່ໃສ່ສັງກະສີຕົວ ສະບາຍດີ. ສະບາຍດີນ້ອງແຕ້ວ. ໂດຍ ສະບາຍດີເຈົ້າກະ. ສະບາຍດີ. ໂດຍ ອໍ ມາແຕ່ໃສຫວ່າງຫັ້ນນະ? ມາໄປຫຼິ້ນ. ນີ້ແຫຼະພີ່ນ້ອງເອີຍ ຄືວ່າທາງອັນຄອບຄົວອ້າຍໝື່ນກໍພາກັນເຮັດແຕ່ມື້ວານນີ້ພຸ້ນເນາະ ເສົາ. ໂດຍ ເຮັດແຕ່ເຊົ້າເລີຍພີ່ນ້ອງເອີຍ. ພີ່ນ້ອງ ເຮັດແລ້ວກະ ນີ້ແຫຼະ ທາງໝານ້ອຍເພິ່ນກໍຊິສັ່ງສັງກະສີມາໃຫ້ເນາະ. ໂດຍ. ສັງກະສີນີ້ກະວ່າເບິດຫຼາຍເຕີບ ເພາະແລ້ວນີ້ ເບິ່ງຊົງພີ່ນ້ອງເອີຍເນາະ ຊິເບິດຢູ່ປະມານ 20 30 ເນາະ ໝານ້ອຍເນາະ. ແມ່ນໆ. 30 ແຜ່ນຊິໄດ້ບໍ່ ຫຼືວ່າກວ່າ? ເພິ່ນວ່າສັງກະສີເກົ່າມີ 15 ແຜ່ນແລ້ວ ເພິ່ນວ່າ. 15 ແຜ່ນ ເຈົ້າຄິດວ່າພໍບໍ່? ເບື້ອງໜຶ່ງ ເບື້ອງໜຶ່ງພໍເນາະ. ພໍເບື້ອງໜຶ່ງ. ເບື້ອງໜຶ່ງກໍສັ່ງມາອີກ 15 ເນາະ ບໍ່ລະ. ຮະ? 16 ກໍໄດ້ ເພື່ອມາ ມັນ ເຮົາເອົາໄປລະດັບ 20 ພຸ້ນ. ເອົາຊັ້ນບໍ່? ເອີ ສັ່ງມາເຜື່ອເນາະ. ພີ່ນ້ອງເອີຍ ສັງກະສີຫັ້ນນະ ເບິ່ງງົບເນາະ ແຕ່ວ່າມັນພໍ ແຕ່ວ່າມັນຕ້ອງ ເພິ່ນຊິມຸງມາວ່າຊິໄດ້ເນາະ ເຮັດເກີນຊານດຽວນີ້ເນາະ. ເກີນຊານ ເຈົ້າແທກແລ້ວບໍ່ ເຈົ້າພຸດນະ ລົງມານີ້? ຈັກ ຍັງບໍ່ມີໄມ້ຊິແທກ. ເອົາແມັດກໍໄດ້. ນີ້ເຈົ້າເອົາແມັດນະ ມັນຮ້ອນອາກາດກະພີ່ນ້ອງເອີຍ ໃຊ່ແລ້ວກະ ແດດນຳມັນເນາະ ຊິອອກໄປເຮັດກໍຍາກໃນບາງຊ່ວງ ແດດແຮງອີ່ຫຼີພີ່ນ້ອງເອີຍ. ອ້າໂທ້ ເທິງເຮືອນເນາະ. ໂອ້ ກິນຫຍັງຫັ້ນນະ? ພຸ້ນ ກິນເຂົ້າ ພີ່ນ້ອງເອີຍ ລູກສາວເພິ່ນ ຄົນນ້ອຍມາແຕ່ອັນນັ້ນບໍ່? ສະບາຍດີ. ເຂົ້າຫຍັງຫັ້ນນະຮະ? ສະບາຍດີ ສະບາຍດີ. ດຽວຊິຂຶ້ນໄປເບິ່ງກ່ອນພີ່ນ້ອງເອີຍ. ມາແຕ່ເຊບໍ່? ຊິຂຶ້ນໄປເບິ່ງ. ໂອ້ ເຮືອນຊານ. ໂອ້ ກິນເຂົ້າຫຍັງນະ? ແຈ່ວ ຂອງກິນແຕ່ເຫິງປານໃດແລ້ວນີ້ຮະ? ຫຶ? ພີ່ນ້ອງເອີຍ ເຂົ້າເຢັນບໍ່ນີ້ຮະ? ໄວ້ລະ ເພິ່ນກໍເວົ້າບໍ່ຮູ້ເລື່ອງພີ່ນ້ອງເອີຍ ບໍ່ປາກເອີຍ. ເຂົ້າເຢັນບໍ່ ຫຼືໃດນະກິນ? ເຂົ້າມາແຕ່ດອງແຕ່ວານນີ້ພີ່ນ້ອງ. ພີ່ນ້ອງເອີຍ ທາງນ້ອງ ອັນນີ້ກະກິນເຂົ້າພີ່ນ້ອງເອີຍ ແຕ່ວ່າເພິ່ນກະຕັກນ້ຳຫາບມາຢູ່ພີ່ນ້ອງເອີຍນີ້. ພີ່ນ້ອງເອີຍ ເພິ່ນກໍເວົ້າລາວບໍ່ເກັ່ງປານໃດພີ່ນ້ອງ ເວົ້າບໍ່ເປັນເລີຍແຫຼະພີ່ນ້ອງເອີຍ ເວົ້າກິນເຂົ້າກໍບໍ່ເປັນນ້ອງ ຕ້ອງຂໍໂທດຂໍອະໄພນຳເນາະ. ນີ້ ເພິ່ນເວົ້າພາສາລາວບໍ່ໄດ້ ກໍເລີຍຖາມໄປຕໍ່ບໍ່ໄດ້ ຊິວ່າຈັ່ງໃດ ມີແຕ່ພາກເອງເທົ່ານັ້ນແຫຼະ. ແອມບໍ່? ແອມ. ເອົາ ໂອເຄພີ່ນ້ອງເອີຍ ທາງລາວກະຊິໄດ້ລົງໄປຫາພໍ່ແມ່ເພິ່ນໜ້ອຍໜຶ່ງ ນີ້ເນາະ. ຕັດພາບມາຢູ່ທາງອັນນ່າ ອ້າຍໝື່ນເພິ່ນກະເຮັດແຕ່ເດິກໆພຸ້ນເນາະ. ໂດຍ. ເຮັດແຕ່ເດິກ ມັນແດດເຮັດບໍ່ໄດ້ ມັນແດດແລ້ວເຮັດບໍ່ໄດ້ ພັກຜ່ອນກ່ອນເນາະ. ພັກຜ່ອນ ນອນ ນອນກໍເບິ່ງ ນອນ ນັ່ງແຍງເບິ່ງຢູ່. ໂດຍ. ນັ່ງເບິ່ງ. ເພິ່ນສ້າງໃຫ້ສ່ຳນີ້ ແລ້ວກໍຍໍໃຫ້ ແລ້ວກໍເຮັດເອງບັດນີ້ເນາະ. ໂດຍ. ໂອ້ ດີ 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 ສູ້ໆເດີ. ໂດຍ. ໂອ້ ເປັນກຳລັງໃຈໃຫ້ພີ່ນ້ອງ. ໂດຍ. ໃນສ່ວນຂອງງົບບໍ່ຫຼາທີ່ເຮົາມາສະເໜີກັນໄວ້ກະ ມີແຕ່ວ່າຊິໃຫ້ທາງບ່າວນ້ອຍບ່າວພອນນັ້ນ ອັນນ່າ ຊື້ມາກ່ອນເດີ. ໂດຍ. ວ່າເຮົາຈະຊິຊື້ເຂົ້າມານຳຫຼັງວ່າຍັງຂາດເຫຼືອເທົ່າໃດເນາະ. ໂດຍ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນພີ່ນ້ອງເອີຍ ທາງອັນອາເມລິກາ ຄືອ້າຍເພິ່ນກໍບໍ່ໄດ້ອອກຊື່ອອກສຽງອອກນາມເນາະ. ໂດຍ. ກໍບໍ່ເປັນຫຍັງພີ່ນ້ອງເອີຍ ເພິ່ນກໍຊ່ອຍຄົນຫຼາຍໆໝ່ອງຫຼາຍໆບ່ອນເພິ່ນວ່າຫຼາຍ. ໂດຍ. ເນາະ ເພິ່ນກໍເວົ້າກັບວ່າລາວວ່າ ໂອ້ ຊ່ອຍມາຫຼາຍຄົນແລ້ວເພິ່ນວ່າເນາະ. ໂດຍ. ເພິ່ນນະ ເຫັນເຈົ້ານີ້ກໍຄິດສົງສານເພິ່ນວ່າ ໃຜບໍ່ຊ່ອຍກໍຊິ ອັນນ່າ ຊ່ອຍສ່ຳທີ່ມີແຫຼະເພິ່ນກໍເດີ ເພິ່ນວ່າ ຊິເບິ່ງຢູ່ເພິ່ນວ່າເນາະ. ໂດຍ ແມ່ນແຫຼະ. ກໍຕ້ອງຂອບບຸນຂອບຄຸນ ສູ້ໆໄປເດີ. ອັນນີ້ກໍຄືວ່າເພິ່ນໃຫ້ກຳລັງໃຈ ກໍຄືວ່າ ອັນນ່າ ຕໍ່ເຕີມໃຫ້ເນາະ ເປັນຫຍັງທີ່ມັນບໍ່ພໍເນາະ. ດີໃຈຫຼາຍ ທາງວ່າລາກໍໄດ້ ເພິ່ນກໍບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍ ມື້ນີ້ ໂດຍ. ເຮັດ ອັນນ່າ ເກາະຊານອອກມາ ເກາະເຮືອນອອກມານີ້ເນາະ. ໂດຍ ໂດຍ. ອົດເອົາອີກສອງສາມມື້ ວ່ານ້ອຍເອົາສັງກະສີມາໃຫ້ ແລ້ວກະຄືຊິໄດ້ຫຼັງຄາຢູ່ດອກບັດນີ້ເນາະ. ໂດຍ. ແຕ່ວ່າໄມ້ນີ້ບໍ່ພໍເດ້ ໄມ້ເນາະ. ໂດຍ ຍັງບໍ່ພໍ. ໃຫ້ເພິ່ນລຽບລຽງອັນໄມ້ເບິ່ງກ່ອນ ໃຫ້ເພິ່ນໄປຕອກ ອັນນ່າ ຄືຄາງເບິ່ງກ່ອນເນາະ. ໂດຍ. ວ່າມັນ ໄມ້ຄືຄາງນະ ເຮົາຊິສັ່ງເປັນໄມ້ຂາວ ໄມ້ຫຍັງມາໃຫ້ເດີ ເຂົ້າມານະເດີ. ໂດຍ. ຫຼືວ່າເອົາງົບຂອງບ່າວພອນກ່ອນກໍໄດ້ເນາະ. ໂດຍ. ຖ້າວ່າທາງວ່າຫຼານ ອັນ ຊິເພີ່ມເຕີມເຂົ້າໄປບັດນີ້ເນາະ. ໂດຍ. ຖ້າມັນບໍ່ພໍເທົ່າໃດກໍຊິໃຫ້ເພິ່ນຫັ້ນນະ ເວົ້າມາ ບ່າວຫຼ້າກໍຊິໄດ້ສັ່ງໄມ້ມາເລີຍນະ. ອັນນີ້ກຳລັງປຶກສາກັນຢູ່ກັບທີມງານນີ້ແຫຼະ ໂດຍ ເນາະ. ພີ່ນ້ອງເອີຍ ຈະຈ້າແລ້ວລະ. ໂດຍ ການກິນຢູ່ນີ້ ອັນນ່າ ເຂົ້ານ້ຳຕຳປານີ້ເຮົາໜຶ້ງຢູ່ບໍ່? ໜຶ້ງຢູ່ບໍ່? ໂດຍ ເນາະ ກະເຮັດກິນຢູ່ເທິງພຸ້ນແຫຼະເນາະ ເຮັດກິນຢູ່ເທິງຄືເກົ່າ. ບໍ່ ເຮັດເທິງນີ້. ອໍ ເຮັດຢູ່ລຸ່ມພຸ້ນເນາະ. ໂດຍ ບ່ອນຂີ້ໄຟບ່ອນອ້ອມໄປ. ໂດຍ ໂດຍ ໂດຍ. ໂອ້ ໜຶ້ງເຂົ້າຢູ່ ໜຶ້ງຢູ່ພຸ້ນເນາະ. ໂດຍ. ກິນບໍ່ໄດ້ຢູ່ນີ້. ຢ້ານມັນໄຟໄໝ້. ຢ້ານໄຟໄໝ້ເນາະ. ໂດຍ. ພີ່ນ້ອງເອີຍ ເອົ້າ ມື້ນີ້ນີ້ໄດ້ກິນເຂົ້າກິນປາກັບຫຍັງມື້ນີ້? ໄດ້ກິນຫຍັງ ຈ້ຳແຈ່ວໝາກປີກ ແລ້ວບໍ່ໄດ້ໄປຫາ. ມາແຕ່ເຮັດວຽກ. ຂ້າໄປເຮັດວຽກ. ອໍ ໄດ້ກິນຫຍັງແຫຼະ. ເນາະ ໂດຍ ໂດຍ ໂດຍ. ເອົ້າ ຈັ່ງໃດກະ ເຮົາລະກັບທີມງານກະຊິເຂົ້າມາຕິດຕາມເບິ່ງເລື້ອຍໆແຫຼະເດີ. ໂດຍ. ຖ້າວ່າມັນບໍ່ພໍໃນສ່ວນໃດ ກະຈັ່ງວ່າກັນໃໝ່ເນາະ. ໂດຍ. ແຕ່ວ່າງົບຕົວນີ້ຫາ ອັນນີ້ຂອງເຈົ້າເອງເບິດທຸກສິ່ງທຸກຢ່າງເນາະ. ແມ່ນແຫຼະ. ທີ່ວ່າເຈົ້າໄປຫາຮັບຈ້າງກົ່ນມັນເນາະ. ໂດຍ. ເອົາມາເຮັດເນາະ. ໂດຍ. ອັນນີ້ກໍຖືວ່າເພິ່ນເຮັດເອງພີ່ນ້ອງເອີຍ ແລ້ວຖືວ່າເພິ່ນກະຕືລືລົ້ນເນາະ. ໂດຍ. ແຕ່ກີ້ກໍວາງແຜນວ່າຊິເຮັດຈັ່ງຊີ້ແລ້ວເນາະ. ໂດຍ. ແຕ່ວ່າທາງນາຍບ້ານກໍໃຫ້ມາເບິ່ງກ່ອນ ສະພາບການເປັນຢູ່ຂອງເຈົ້າກ່ອນ ກໍໜ້າຕົກໃຈຄືກັນເນາະພີ່ນ້ອງເອີຍ. ໂດຍ. ຫຼາຍຄົນກໍບໍ່ຄິດບໍ່ຝັນວ່າມັນແມ່ນເຮືອນແທ້ບໍ່ຫຍັງຫັ້ນນະ ເຮົາກໍຍັງຕະລຶງເລີຍມາເຫັນເນາະ. ໂດຍ. ວ່າເຈົ້າຢູ່ວ່າຈັ່ງໃດຫັ້ນນະ. ເຮືອນຈິງໆແຫຼະ. ແຕ່ວ່າກໍແຕ່ກີ້ກໍເຮັດອັນນັ້ນເນາະ. ໂດຍ. ເຮັດເລົ້າກ່ອນ ແລ້ວຈັ່ງມາເຮັດໂຕນີ້. ໂດຍ. ວາງແຜນເຮັດເລົ້າກ່ອນເພິ່ນວ່າ. ໂດຍ. ແຕ່ອັນນີ້ກະເຮັດສ່ຳທີ່ເຮົາມີເນາະ ຄືວ່າແຫຼະເນາະ. ແມ່ນແຫຼະ ສ່ຳເຫື່ອແຮງເຮົາມີ. ໂດຍ. ເນາະ ແມ່ນຄວາມເຈົ້າຢູ່ພີ່ນ້ອງເອີຍ. ສົມມຸດວ່າເປັນວາລະກໍຊິເຮັດຄືເພິ່ນນັ້ນແຫຼະພີ່ນ້ອງເອີຍ. ໂດຍ. ຖ້າມັນມີໂຕໃດກໍດຶງໄປໃສ່ໂຕນັ້ນກ່ອນຫັ້ນນະເນາະ. ໂດຍ ໂດຍ. ແຕ່ເລື່ອງຂອງເຮືອນຂອງຊານກະຄົງອັນຊິຖິ້ມຢູ່ແລ້ວບໍ່ ຫຼືແນວໃດ? ເຂົາວ່າເຮັດໂຕນີ້ແລ້ວກໍຂຶ້ນບໍ່ຂຶ້ນຢູ່ແລ້ວເນາະ ກໍຊິໄດ້ມ້າງຢູ່ແລ້ວແມ່ນບໍ່? ໂດຍ ໂດຍ. ເນາະ ມັນກະບໍ່ມີເວລາແດ່ໄປຫາອັນແນວມາສ້ອມແຊມເນາະ. ໂດຍ. ຫາໄດ້ມາກະບິແບ່ງໄປຫັ້ນໄປນີ້ເນາະ. ແມ່ນແຫຼະ. ມັນກໍລຳບາກແດ່ພີ່ນ້ອງເອີຍ ໃຜບໍ່ຈົນກໍບໍ່ຮູ້ດອກພີ່ນ້ອງເອີຍ. ຄວາມຈົນມັນໜ້າກົວເນາະ. ໂດຍ ແມ່ນແຫຼະ. ໜ້າກົວທີ່ສຸດເລີຍເນາະ. ໂດຍ. ແຕ່ວ່າຄວາມຂີ້ຄ້ານແຮ່ງໜ້າກົວອີກເດ້. ໂດຍ ໂດຍ ແມ່ນ. ແມ່ນ ຖ້າເຮົາຂີ້ຄ້ານກໍບໍ່ໄດ້ນຳເຂົາໃດ໋. ໂດຍ. ມີແຕ່ກະຢາກໃຫ້ເຈົ້າສູ້ອົດເອົາເດີ. ໂດຍ. ເນາະ ບໍ່ເປັນຫຍັງ ສູ້ຕໍ່ໄປເນາະ ຖືວ່າເຮົາໄດ້ສ່ຳນີ້ກະເຫື່ອແຮງຂອງເຮົາເອງແມ່ນບໍ່ນີ້? ໂດຍ. ນີ້ພີ່ນ້ອງເອີຍ ໄດ້ສ່ຳນີ້ກໍດີໃຈແລ້ວ ດີໃຈແລ້ວ ເຫື່ອແຮງຂອງເພິ່ນເອງພີ່ນ້ອງເອີຍ. ແລ້ວກະບັດນີ້ໃນສ່ວນຂອງອັນ ເຮົາບໍ່ໄດ້ບໍ່ຝັນໄດ້ວ່າຊິໄດ້ສ່ຳນີ້. ຄິດວ່າຊິຢູ່ແບບນີ້ແຫຼະ. ເຮົາຄິດແບບນັ້ນນະ. ໂດຍ ໂດຍ ໂດຍ. ແຕ່ກໍພໍດີມີອັນນ່າ ທາງທີມງານມາຖ່າຍເນາະ ທາງບ່າວຫຼ້າ ໂດຍ ບ່າວພອນ ແລ້ວກໍໄດ້ຄວາມຊ່ວຍເຫຼືອມາ. ໂດຍ. ກະສ່ຳໃດສ່ຳໜຶ່ງຫັ້ນແຫຼະພີ່ນ້ອງ ກະ ໂດຍ ເງິນດຳ 200 ທາງບ່າວຫຼ້າກໍໄດ້ ທາງບ່າວພອນ ໂດຍ ກໍບໍ່ຮູ້ວ່າເທົ່າໃດເນາະ ທາງບ່າວນ້ອຍ ໂດຍ ກໍບໍ່ຮູ້ວ່າເທົ່າໃດ. ໂດຍ. ແຕ່ເພິ່ນຊິໃຫ້ເພິ່ນຊ່ອຍທີລະຂັ້ນຕອນ ຫຼືວ່າມອບສົມທົບເຂົ້າໄປກໍໄດ້ເນາະ. ໂດຍ. ຫຼືວ່າຊິໃຫ້ ມັນບໍ່ພໍເທົ່າໃດ ບ່າວຫຼ້າຈັ່ງຊິສັ່ງເຂົ້າມາເດີ. ໂດຍ. ໃຫ້ລໍຖ້າກັນ ປຶກສາກັນກ່ອນ. ໂດຍ. ໃຫ້ທີມງານກ່ອນ ມີແຕ່ວ່າເຈົ້າມີໜ້າທີ່ກະເຮັດໄປເນາະ. ໂດຍ. ເຮັດເອງໂດຍທີ່ບໍ່ຕ້ອງຈ້າງຄົນເນາະ. ໂດຍ. ຖືວ່າເກັ່ງເດ້ເຈົ້ານີ້ ເຮັດເອງ ເຮັດເອງໄດ້ເລີຍສ່ຳນີ້ ມັນດູຕອກຂຶ້ນໄປພີ່ນ້ອງເອີຍ. ໂດຍ. ເນາະ ຖືວ່າໂອ້ ຄັກແລ້ວເນາະ. ໂດຍ. ເອົາລະພີ່ນ້ອງເອີຍ ຄລິບນີ້ກະມາອັບເດດເນາະ ແລ້ວກະຕິດຕາມເບິ່ງຄອບຄົວອ້າຍໝື່ນເນາະພີ່ນ້ອງເນາະ ເພິ່ນກະ ໂດຍ ຍໍເຮືອນອີ່ຫຍັງຂຶ້ນເປັນທີ່ຮຽບຮ້ອຍ ເປັນໂຄງຮ່າງແລ້ວເນາະ ມີແຕ່ລໍຖ້າອັນນ່າ ໂຕໃດທີ່ມັນບໍ່ພໍພີ່ນ້ອງເອີຍ ທາງທີມງານເຮົາກະໄດ້ຮູ້ໄດ້ເຫັນແລະໄດ້ເຂົ້າໃຈແລ້ວລະວ່າເພິ່ນລົງມືເຮັດເອງ ແລ້ວກະໂຕໃດມັນບໍ່ພໍເນາະ. ໂດຍ. ຈັ່ງຊິໄດ້ສັ່ງໃຫ້ເພິ່ນ ຄືວ່າລາວເວົ້າໃນເບື້ອງຕົ້ນຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເອົ້າ ຈັ່ງໃດກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ຄລິບນີ້ກະເດີ. ໂດຍ. ຊິໄດ້ໄປຕິດຕາມຄລິບອັນນ່າຕໍ່ໄປພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ. ສະບາຍດີ. ໂດຍ ສູ້ໆຄືເກົ່າ ໃຫ້ກຳລັງໃຈ. ບາຍບາຍ ພີ່ນ້ອງເອີຍ.